ເຮົາເນາະ ຂໍຄວາມຊ່ວຍເຫຼືອໜ່ອຍເດີ ນຳພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນ ມີໃຜສົນໃຈບໍ່ ຢາກໄດ້ເຂົ້າເມືອເກືອເປັດເກືອໄກ່ ແລ້ວກະສາມາດກິນໄດ້ເນາະ ຢູ່ທີ່ຕະຫຼາດຫຼັກ 3 ທີ່ວ່າທີ່ຮູ້ກັນເນາະ ວ່າເກີດອັກຄີໄພມື້ວານນີ້ ຢູ່ທີ່ຮ້ານແມ່ແກ້ວຕາ ຮ້ານອ້າຍ ຮ້ານເອື້ອຍມອນ ຮ້ານນາງລິງເນາະ ຢູ່ທີ່ຫຼັກ 3 ແລະແມ່ນວ່າຕອນນີ້ແຫຼະ ຫຼັງຈາກໄຟເພິ່ນກະຢູ່ໃນຄວາມສະຫງົບແຕ່ມື້ວານນີ້ເນາະ ກະຍັງມີແວວຄວັນຢູ່ໜ້ອຍໜຶ່ງ. ໃຜສົນໃຈນະ ສາມາດມາຊື້ນຳເພິ່ນເດີ ຂໍຄວາມຊ່ວຍເຫຼືອແດ່ເດີ ໝູ່ເພື່ອນໃນຟອກໃນເຟສບຸກ ໃຜເຫັນກໍກົດໄລກົດແຊໃຫ້ແດ່ ມາຊື້ຊ່ວຍເພິ່ນແດ່ເດີ. ມັນຊິມີປະມານນີ້ນີ້ ສາມາດໃຫ້ເປັດໃຫ້ໄກ່ໄດ້ເນາະ ໃຫ້ເປັດໃຫ້ໄກ່ໄດ້ ແລ້ວກະໂຕທີ່ວ່າສາມາດກິນໄດ້ກະມີ ກະຊິມີເຂົ້າ ເທົ່າໃດນີ້ ອັນນີ້ເຂົ້າເຈົ້າກະມີ ໂຕທີ່ວ່າມັນອັນນ່າ ໂລ 25,000 ບໍ່? ແມ່ນ. ບໍ່ ມັນບໍ່ໄດ້ໄໝ້ ແລ້ວກະເຮົາເອົາສາມາດເມືອອັນຫຍັງໄດ້ຫັ້ນນະ ແລ້ວກະຄັນວ່າມັນຍັງຊຸ່ມໆ ກະເມືອອັນນັ້ນກະໄດ້ນີ້ ເມືອແກະຜຶ່ງກະໄດ້ ແຕ່ວ່າໂຕນີ້ມັນໄດ້ຢູ່ ເປົາລະແສນ ເປົາລະແສນ ຊິປະມານນີ້ເນາະ. ອັນນີ້ກະເຮົາສາມາດເອົາໄປຕາກແຫ້ງ ແລ້ວກະສາມາດໄປກິນໄດ້ ໄກ່ກະໄດ້ ເປົາລະແສນນີ້ ເອີ ເອົາ ຂໍຂອບໃຈເດີແມ່ເດີ ຊ່ອຍໆເຫຼືອດຽວນີ້ເດີ ໝົດທຸກຄູ່ທຸກຄົນ ເອົາເປົາມາ ຊ່ວຍໆດຽວ ແລ້ວກະມີເປັນອັນເຂົ້າແບບນີ້ກະມີເນາະ ກ້ວຍ ເປັນແບບນີ້ຂາຍແນວໃດນີ້ ກ້ວຍແບບນີ້ຂາຍຈັ່ງໃດ? ໂອ້ ມາຕັກເອົາ ມາຕັກເອົາເລີຍ ມາຕັກເອົາໄດ້ເລີຍເນາະ ໂຕໃດທີ່ວ່າມັນເປັນເປົາ ແລ້ວກະລາຄາກະຊິບໍ່ແພງນະແມ່ ຊື້ຊ່ອຍແດ່ແມ່ເອີຍ ເອົາມາໃຫ້ເປັດໃຫ້ໄກ່ ໂຕໃດທີ່ວ່າ ກ້ວຍ ໂຕນີ້ເພິ່ນຖາມ ເພິ່ນຂໍໄດ້ບໍ່ກ້ວຍ? ໂຕທີ່ວ່ານີ້ນະ ເພິ່ນຈະຂໍລ້າໆໄດ້ບໍ່? ແມ່ນ ເລັກ ເລະ ໂຕທີ່ວ່າອັນນີ້ແຫຼະ ເພິ່ນຂໍໄດ້ບໍ່ ຫຼືວ່າແນວໃດ? ເຮົາຂາຍແນວໃດ ເຮັດຈັ່ງໃດ? ຖ້າຖາມອັນນັ້ນເພິ່ນມາກ່ອນ ໂຕທີ່ວ່າເປັນເປົາເດ້ແມ່ ເປັນເປົາກະມີ ແມ່ນ ປຽກເບິດແລ້ວ ເຮົາສາມາດເອົາເມືອຕາກແດດຕາກຫຍັງໄດ້ ມີ ໂຕໃດ? ໂຕນັ້ນມັນຍັງມີໄຟເດ້ ຈັກໜ້ອຍມາ ແມ່ນໆ ມາຊື້ຊ່ອຍເພິ່ນແດ່ເດີ ຂໍຄວາມຊ່ວຍເຫຼືອແດ່ ໝົດທຸກຜູ້ທຸກຄົນ ເຂົາເຈົ້າຫົດນ້ຳ ເພິ່ນຍັງພົ່ນມາ ມື້ຄືນນີ້ໝົດຄືນ ໃຜລ້ຽງເປັດລ້ຽງໄກ່ ສາມາດໄປໃຫ້ເປັດໃຫ້ໄກ່ໄດ້ເດີ ພໍ່ແມ່ພີ່ນ້ອງ ໂຕໃດທີ່ວ່າມັນກິນໄດ້ກະມີເນາະ. ໂຕນີ້ແສນໜຶ່ງເນາະ ເຕັມ ໃຫ້ມັນເບິ່ງຫາ ເບິ່ງຫາ ຂວດເບິ່ງຈັກມື ເບິ່ງມັນມີເລັກແທງ ເອົາເລັກແທງ ໂຕອັນ ປຽກເບິດ ໂອ້ຍ ຄົນຊິກິນບໍ່ໄດ້ລະ ກິນກວ່ານີ້ນະ ເອົາໄປໃຫ້ໄກ່ ໃຫ້ອັນນັ້ນ ໃຫ້ໄກ່ ໂດຍ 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 ມັນອັນນັ້ນ ໂຕ ເຮີ້ຍ ປຽກເບິດ ປະໄວ້ເຮົາ ກະຈັ່ງວ່ານີ້ແຫຼະ ຖາມກ້ວຍ ກ້ວຍເອີຍ ຖາມໄອ້ລິງດູ ໂຕນີ້ເຈົ້າຂາຍແນວໃດ ເຮັດຈັ່ງໃດນີ້ ຖາມລາວດູ ເພາະວ່າຫຼາຍຄົນເຂົາເຈົ້າກະຖາມຫັ້ນນະວ່າ ໂຕທີ່ວ່າເປັນອັນ ໂຕທີ່ແບບເປັນເປົາສາມາດກິນໄດ້ ແລ້ວກະມີເນາະ ໂຕທີ່ວ່າມັນບໍ່ສາມາດໃຫ້ເປັດໃຫ້ໄກ່ໄດ້ກະມີ. ມັດໄປຫາມັນຂາດຫາ ມັດໄປ ເອົາໄປເລີຍ ມັດ ມັນກະເຫ່ຍເບິດເລີຍຫາ ເບິ່ງມັດຄົນ ຖາມເອື້ອຍລິງເດ້ ອັນນີ້ຊິຂາຍກັນແບບໃດ ໃຫ້ເຂົາເຈົ້າມາຕັກແບບໃດ ແລ້ວກະເປັນເປົາບໍ່ ເທົ່າໃດຫັ້ນນະ ຖາມລາວເບິ່ງ ໂຕໃດທີ່ມັນອັນນັ້ນກະ ໂອ້ ມັນຊິເປັນປະມານແບບນີ້ເດີ ເຂົ້າເດີນີ້ເດີ ສາມາດເອົາເມືອກິນໄດ້ ຕາກແຫ້ງໄດ້ ແລ້ວກະເມືອເກືອເປັດເກືອໄກ່ໄດ້ເດີ ຊື້ຊ່ອຍເພິ່ນແດ່. ຕົວນີ້ແຫຼະບໍ່ສາມາດອັນໃດຕິເລ ອັນນີ້ຫະ ເຂົ້າເຈົ້າຕົວນີ້ຫະ. ເອົາໄວ້ຢູ່ໃຫ້ລາວເບິ່ງ. ເອີ ເອົາໄວ້ໃຫ້ອັນນັ້ນເບິ່ງກ່ອນ. ແມ່ນ. ໂດຍແມ່ ກິນໄດ້ຢູ່ແມ່ ຕົວນີ້ຫະ. ແມ່ນ ເອົາເມືອກິນກໍໄດ້ແມ່ ແລ້ວກໍເອົາເມືອອັນຕາກແຫ້ງຜຶ່ງໄວ້ຫັ້ນນະ ຜຶ່ງໄວ້ແລ້ວກໍກິນໄດ້ຫັ້ນນະ. ແມ່ຊິເອົາບໍ່? ເດ້ໆ ແມ່ນີ້ ເປົານີ້ບໍ່? ເລ ເປົານີ້ເປົາເທົ່າໃດເລ? ເທົ່າໃດເປົານີ້ຫະ? ເອົາຕົວນີ້ບໍ່ແມ່? ໂອ້ ມັນກໍບໍ່ໄດ້ອັນນັ້ນນະແມ່ ມັນມີແຕ່ອັນທາງໜ້າມັນຊິບໍ່ອັນນັ້ນປານໃດ ແລະທາງກາງທາງລຸ່ມມັນກໍຊິໄດ້ຢູ່ນະແມ່. ເອົາມາ ມັນບໍ່ຄິວປານໃດ ມັນກິນມາ. ອັນນີ້ ເອົາແມ່ນເທົ່າໃດນີ້? ເອີ ຕົວນີ້ບໍ່? ດຽວເດີ ເບິ່ງລາຄາກ່ອນ. ອາເລັກ ນີ້ ອັນນີ້ເທົ່າໃດ? ມັນເປື່ອຍເນາະ. ຕົວໃດແມ່? ມັນກະຄົນກໍຍັງກິນໄດ້ຢູ່ຕົວນີ້ແມ່. ຄົນມັນບໍ່ໄດ້ດອກແມ່ນະ. ບໍ່ ກິນບໍ່ໄດ້ ມັນເປື່ອຍທາງຂ້າງ ມັນເປື່ອຍໄປແລ້ວ. ໂດຍ ເປັນເປົາລະ 200,000 ນີ້ແມ່. ໂດຍ ນັ້ນເດ້ ເຂົາເຈົ້າເອົາລົດມາໃສ່ 200,000 ເບິດນະ. ເອົາຕົ້ມມັນມາກິນຊ້ຳຕົ້ມ. ໂດຍ. ເອົາຕົວນີ້ບໍ່? ເອົາສອດໄດ້ແມ່ເນາະ. ອັນນີ້ເປັນເຂົ້າກ້ຳບໍ່? ອັນນັ້ນເຂົ້າກ້ຳອັນນັ້ນນະ. ແມ່ນ ເອົາສອດເປົານີ້ເນາະ. ເອົາບໍ່ຕົວ ກັນບໍ່ມີໄກ່ ກັນບໍ່ມີໝາ. ເອົາເມືອຕົ້ມບໍ່? ເອົາເມືອຫຍັງ? ເອີ ເຈົ້າຊິເອົາຕົວນີ້ບໍ່? ດຽວຊິໃຫ້ເພິ່ນຍໍໃຫ້. ອັນນ່າ ເລັກ ອັນເລະ ຍໍໃຫ້ເພິ່ນໄດ້ ເພິ່ນຊິເອົາເປົານີ້. ເອົາຕົວນີ້ບໍ່ແມ່? ເອີ ເຂົາເອົາເປົາໃດລະບອກ ຊິໃຫ້ອັນນັ້ນຍໍໃຫ້. ນີ້ເປົານີ້ມັນກໍໂອເຄແຫຼະແມ່ ເປົານີ້. ນີ້ເປົາເລີຍ ນີ້ຄັນມັນອັນລະກໍເພິ່ນກໍອັນນັ້ນໃຫ້ໃໝ່ນີ້. ນີ້ບໍ່ໄດ້ຄິວນີ້. ບໍ່ ມັນບໍ່ໄດ້ຄິວ ມັນສາມາດກິນໄດ້. ເອີ. ມັນສາມາດກິນໄດ້ ແບບເຮົາໄປຕາກແຫ້ງຕາກຫຍັງຫັ້ນນະ. ເອີ ຜຶ່ງໄວ້ເນາະ. ຜຶ່ງໄວ້. ອັນເລັກນັ້ນ ເອົາເບິ່ງ. ນີ້ ຕົວນີ້ກໍໄດ້ນີ້ ຕົວນີ້ກໍໄດ້ນີ້. ຕົວນີ້ກໍໄດ້ນີ້ ນີ້ ແບບນີ້ ພວກນີ້ຮະ. ເບິ່ງຊອຍເຮົາແດ່ເດີ ຕົວໃດເອົາໄດ້ ແລ້ວໃຫ້ເດັກນ້ອຍຍໍຂຶ້ນລົດເລີຍ ເຮົາຈະໄປສົ່ງໃຫ້. ລິງ ໃຫ້ເຂົາເຈົ້າປ່ຽນເປົາໃສ່ລາວໃນລະສາເປົານະ 200,000 ນະ ມັນບໍ່ໄດ້ລະ ອັນເລັກວ່າ 200,000 ນະ. ເລັກນະ ມີແຕ່ຕົວໃດດີລະ ເກັບຂຶ້ນລົດເຮົາເດີ ເອື້ອຍຈະໄປໃຫ້ເອື້ອຍກົງ. ອັນນັ້ນ 150,000 ກໍບໍ່ໄດ້ແລ້ວ ລາວວ່າລາວເອົາຫຼາຍເປົາແລ້ວ. ບໍ່ໄດ້ ມັນຍັງໄດ້ຢູ່ຕົວນີ້ຫາ. ຊິເອົາເປົານັ້ນອີກ ເອົາອອກໄປແລ້ວສາມເປົາແລ້ວ. ດຽວໄປສາມເປົາລະ. ແລ້ວເປົາຕົວນີ້ຍັງ ຕົວນີ້ອີກເປົາໜຶ່ງ ຍັງບໍ່ທັນເອົາໄປ ຍັງບໍ່ທັນຈ່າຍ ຕົວນີ້ການຈ່າຍໄປແລ້ວ. ດຽວເດີ ຈະໄດ້ເພິ່ນເຊັກຄືນເບິ່ງອີກກ່ອນ ເພາະວ່າ ອັນເປົາຕົວຈະຄົນກິນໄດ້ບໍ່?